ມື້ນີ້ເນາະ ຊິມີຄຳຖາມງ່າຍໆມາຖາມເນາະ ໃຫ້ທຸກຄົນເບິ່ງກ່ອນເດີ. ອັນນີ້ແມ່ນໃຫ້ທຸກຄົນເບິ່ງກ່ອນ. ຄຳຖາມຂອງເຮົາເນາະ ມີຢູ່ວ່າ ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ມີຫຍັງແດ່? ເຊິ່ງຖ້າສົມມຸດໃຜຕອບບໍ່ໄດ້ ແມ່ນມີເວລາແຕ່ 5 ວິເທົ່ານັ້ນ ຜູ້ໃດຕອບໄດ້ຜູ້ນັ້ນກະເອົາໄປ. ກ ໄກ່ ອີແມ່ເລີ່ມເລີຍ. ກ ໄກ່ຕົວະ. ໄກ່ແມ່ນບໍ່? ໄກ່ ມີ ເອົາໄປເລີຍ. ອີແມ່ກັບໄປລຽນແຖວມາໃໝ່ ກັບໄປລຽນແຖວມາໃໝ່. ຕໍ່ມາ ກົບ ກົບ ມີ ຮັບໄປເລີຍ. ກຸ້ງ ກຸ້ງມີບໍ່? ກຸ້ງ ໂອ້ ໄດ້ໄປນີ້ໄປເລີຍ ກັບໄປບາດນີ້ນະ ມາ ກະປູ ມີ ເອົາໄປເລີຍ. ເອົາບາດນີ້ ຂຶ້ນເດີ ຂຶ້ນເດີ ຍ່າງມາ ກັບແກ້ ມີ ເອົາໄປເລີຍ. ກິ້ງກ່າ ກິ້ງກ່າ ກິ້ງກ່າບໍ່ແມ່ນພາສາລາວ ບໍ່ມີ. ຕໍ່ເດີ ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ມີເວລາ 5 ວິ. ຫ້າ ສີ່ ສາມ ສອງ ໜຶ່ງ ໄປ. ສັດທີ່ຂຶ້ນຕົ້ນດ້ວຍ ກະປອມ ກະປອມ ມີ ເອົາໄປເລີຍ. ອີແມ່ບາດນີ້ນະ ສັດທີ່ຂຶ້ນຕົ້ນດ້ວຍ ກ ໂຕ ກ ຊິເລີ່ມຈັບເວລາແລ້ວເດີ. ຫ້າ ສີ່ ຕຸກແກ ສາມ ກັບແກ້ ມີຄົນຕອບໄປແລ້ວ ບໍ່ໄດ້ ບໍ່ໄດ້ ບໍ່ໄດ້ແລ້ວ. ຫ້າ ສີ່ ສາມ ສອງ ໜຶ່ງ ບໍ່ໄດ້ແລ້ວ ປ່ຽນ. ຕໍ່ ຕໍ່ ສີຂຽວນີ້ມັນຕ້ອງແມ່ນຈີ່ຈຽມ ຈີ່ຈຽມ ບໍ່ແມ່ນ. ກະຕ່າຍ ກະຕ່າຍ ມີ ຮັບໄປເລີຍ. ມາຕໍ່ມາ ຄົນຕໍ່ມາ ຍັງເຫຼືອໃບສຸດທ້າຍ ຜູ້ໃດຊິເປັນຜູ້ໂຊກດີທີ່ຕອບໄດ້? ສັດທີ່ຂຶ້ນຕົ້ນດ້ວຍໂຕ ກ ມີເວລາ 5 ວິ. ຫ້າ ສີ່ ສາມ ສອງ ໜຶ່ງ ໝົດເວລາ. ອີແມ່ມາ ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ແມ່ນຫຍັງ? ຫ້າ ໄກ່ ໄກ່ໄປແລ້ວ ຜ່ານ ຜ່ານ ຜ່ານ. ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ໄປແລ້ວ. ແມງກະເບືອ ບໍ່ມີ ຜ່ານ. ມາ ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ອັນສຸດທ້າຍ ໃບທ້າຍສຸດ ຈຳນວນ 100,000 ກີບ. ສັດທີ່ຂຶ້ນຕົ້ນດ້ວຍໂຕ ກ ຫ້າ ສີ່ ສາມ ສອງ ໜຶ່ງ ຜ່ານ. ອີແມ່ ສັດທີ່ຂຶ້ນຕົ້ນດ້ວຍໂຕ ກ ມາເລີຍ. ຫ້າ ສີ່ ໄປແລ້ວ. ບໍ່ແມ່ນ. ເອົາ ບໍ່ມີ ບໍ່ມີໃບ ເອົາໃບສຸດທ້າຍນີ້. ດຽວ ຜ່ານ ຜ່ານ ຜ່ານສີ່ຄົນມາລະຊິໃບ້ ມາ. ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ຫ້າ ສີ່ ສາມ ສອງ ໜຶ່ງ ໄປ. ບໍ່ແມ່ນ. ບໍ່ແມ່ນ. ໃບ້ ໃບ້ ໃບ້. ດຽວເຮົາຈະມາໃບ້ກັນ ກະຄືເປັນສັດສີ່ຂາ. ເອົາ ໂອ້ ສັດສີ່ຂາ ອອກມາເລີຍ. ບໍ່ແມ່ນໂຕກວາງ ໂຕໃໝ່. ບໍ່ແມ່ນ. ປ່ຽນ ຍັງມີຢູ່. ສັດທີ່ຂຶ້ນຕົ້ນດ້ວຍ ກ ໄກ່ ມີຫຼາຍອັນ ຄິດໃຫ້ໄດ້ຫຼາຍອັນ ມາ. ສີ່ຂາ ຫ້າ ແມ່ນ ຫ້າ ສີ່ ສາມ ສອງ ໜຶ່ງ ໄປ. ອີຫຍັງວະ ອີຫຍັງວະ ມາເລີຍ ມາເລີຍ. ສັດສີ່ຂາ ມາເລີຍ. ຄັນເລີ່ມຕົ້ນອີແມ່ລະຊິບອກ ຊິໃບ້ອີກຄຳໜຶ່ງ. ຫ້າ ສີ່ ສາມ ສອງ ໜຶ່ງ ໄປ. ກະຕ່າຍ ກະຕ່າຍໄປແລ້ວ. ະໜາດບໍ່ໃຫຍ່. ໂອ້ ໄປເລີຍ. ໂຊແດ່ ໂຊແດ່ ໂຊແດ່. ຜູ້ໃດໄດ້ເທົ່າໃດ? ກະຮອກ ໂອ້ ຕາຍລະ. ອັນນີ້ຕາເວັນຖົງໜຶ່ງ. ໂຊແດ່ ໂຊແດ່. ຕາເວັນຖົງໜຶ່ງ. ໂອ້ຍ ແຈັກພອດບໍ່ໄດ້ຊ້ຳ ໄດ້ໃບແດງຊ້ຳ.